ສະບາຍດີ. ເອົ້າ ມາເຈີກັນຕອນເຊົ້ານີ້ ກຳລັງຕັດຫຍ້າ. ນີ້ແມ່ນຄົນທີ່ເຮັດແທ້ທຳຈິງ ມັນບໍ່ແມ່ນຊິມາເຫົ່າຫອນ ໂອ້ໂຫ ປານວ່າເຫົ່າແລ້ວຍຸງຊິຕົກນີ້ເນາະ. ເອົາແບບນີ້ວ່າຊິ ປາກົດວ່າບໍ່ເຫັນແມ່ນຫຍັງເກີດຂຶ້ນໃດລະ. ການປະທ້ວງຂອງພວກກາຊ້າງສາມໝາ ອັນຮ້ອງໂຫຍຢາກໃຫ້ອັນປະເທດ ສປປ ລາວ ມີການປ່ຽນແປງຫັ້ນນະ ຜ່ານໄປລະ ຜ່ານໄປລະ ບໍ່ມີຫຍັງຢູ່ໃນກໍໄຜ່. ສູຄືບໍ່ໃຊ້ເວລາຂອງສູມັນໄປຫາຢູ່ຫາກິນ ໄປຊ່ອຍຄອບຄົວຫັ້ນນະ ແລ້ວສູມາຢູ່ອາເມລິການີ້ ແບບນີ້ຫວາ ອັນຕົວະຕົ້ມຕຸນຫຼອກລວງ ການຕໍ່ສູ້ຂອງສູນີ້ ສູຕົວະຍົວະຫຼອກລວງ ຕົວະໃຫ້ຄົນໂງ່ ຄົນທີ່ວ່າບໍ່ມີວຽກມີການ ຄົນຂີ້ຄ້ານ ພວກທີ່ໄປສູບຊາ ສູບອັນຢາຕ່າງໆຫັ້ນ ຢູ່ເມືອງລາວຫັ້ນ ໃຫ້ເຂົາລຸກຂຶ້ນຕໍ່ສູ້ ແມ່ນບໍ່? ກໍເທົ່ານັ້ນ. ແຕ່ວ່າຄົນດີໆເຂົາຫັ້ນນະ ເຂົາບໍ່ເຮັດ. ສູເຊົາເດີ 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 ສູເຫັນແລ້ວຕົວະ ສູເຫັນແລ້ວບໍ່? ອັນພວກອັນບັກອັນເທບໂຢບໍ ຫຼືວ່າພວກອັນບັກອັນໂຈເຊັບ ພວກນີ້ນະ ສູເຊົາເດີ. ຄັນສູໄດ້ຍິນຕຸຫຼໍ່ເວົ້າແລ້ວຫັ້ນນະ ຄັນພວກເຈົ້າຜູ້ທີ່ຍັງໜຸ່ມນ້ອຍ ເກີດຫຼັງປີ 1975 ນະ ຄັນພວກເຈົ້າຢາກຮູ້ເລື່ອງລາວຕ່າງໆນະ ໂທໃຫ້ຕຸຫຼໍ່ເດີ ມາແອດຕຸຫຼໍ່ເປັນໝູ່ ມາຖາມຄວາມຈິງກ່ອນ. ໝໍແມ່ກໍ ຫຼືວ່ານ້ອງຄົນຊື່ຫຍັງກໍ ອັນທີ່ວ່າອັນວັນໆ ແມ່ຫຍັງຫັ້ນນະ ໂຕນີ້ເວົ້າໄດ້ດີ ອ້າຍຂຽນໜັງສືໃຫ້ກັບມິດຈິລີ. ໂທມາ ໂທມາ ລະອ້າຍຊິອະທິບາຍໃຫ້ກ່ຽວກັບເລື່ອງປະຫວັດສາດ ເລື່ອງຄວາມເປັນມາຂອງລາວສອງຝ່າຍ ເລື່ອງທີ່ວ່າຝຣັ່ງກັບອາເມລິກາ ທີ່ເປັນຫຍັງອາເມລິກາຈຶ່ງເຂົ້າມາຫຼັງອັນຝຣັ່ງເສຍໄຊຢູ່ດຽນວຽນຟູ ເປັນຫຍັງຈຶ່ງມີສົງຄາມອິນໂດຈີນ ຈຶ່ງມີສົງຄາມຫວຽດນາມ ຈຶ່ງຢູ່ໃນປະເທດລາວ ຈຶ່ງມີສົງຄາມລັບ. ໂທມາ ຄັນຢາກຮູ້ນະ. ຕຸຫຼໍ່ບໍ່ໄດ້ເປັນຊົນເຜົ່າລາວລຸ່ມ ອັນນີ້ແມ່ນຕຸຫຼໍ່ແມ່ນຊົນເຜົ່າລາວສູງ. ແລ້ວພວກເຈົ້າເຈົ້ານາຍໆ ຫຼັງອັນເຊັນສັນຍາອະນຸສັນຍາແລ້ວ ເຂົາເຮັດກັນແນວໃດ? ແລະ ກ່ອນໜ້ານີ້ນີ້ ເປັນຫຍັງເຈົ້າສຸພັນນະວົງຈຶ່ງກັບຄືນມາ? ຍ້ອນຫຍັງຈຶ່ງມີການປະກາດເອກະລາດ 12 ຕຸລາ ປີ 1945? ແມ່ນໃຜແດ່ເຂົ້າຮ່ວມໃນຂະບວນການລາວເປັນລາວ? ແມ່ນໃຜແດ່ເປັນລາວອິດສະຫຼະ? ມັນບໍ່ແມ່ນຄືພວກນ້ອງນຸ່ງລູກຫຼານ ຫຼືວ່າຄົນທີ່ວ່າບໍ່ຮູ້ຂີ້ໝາຫຍັງຫັ້ນນະ ແລ້ວສູມາເວົ້າເຖິງເລື່ອງປະຫວັດຄວາມເປັນມາ ແລ້ວສູຊິໄປເວົ້າວ່າ ອັນພວກມາແຕ່ຖ້ຳ ຫ້າແດກສູ ໝາຊີ້ແມ່ສູ ສູຮູ້ຢູ່ຫວາ? ຄັນສູບໍ່ຮູ້ມາຖາມຄົນທີ່ຮູ້. ນີ້ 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 ກູຖາມສູ ສູອ່ານໄດ້ຈັກປຶ້ມຈັກຫົວມາແລ້ວ? ຈັກຄົນທີ່ວ່າຂຽນປຶ້ມບັນທຶກພວກນີ້? ຮະ? ສູຫັ້ນໄດ້ແຕ່ໄປຟັງພວກທີ່ວ່າເສຍໄຊ ກັບພວກທີ່ວ່າໂຕນໜີ. ພວກເຈົ້າຮູ້ບໍ່? ອັນນີ້ຈຳແມ່ນໆ ຈື່ດີໆ ຢູ່ໃນປຶ້ມຂອງທ່ານອິນທະສານ ຢູ່ປະເທດຝຣັ່ງ ເຊິ່ງທ່ານເປັນລາວຝ່າຍຂົວນີ້ລະ ລາວຝ່າຍລາຊະອານາຈັກລາວນີ້ລະ. ທ່ານໄດ້ບັນທຶກຄວາມເວົ້າຄວາມວ່າຕ່າງໆ ແລະ ສຳຄັນທີ່ສຸດກໍຄືບົ່ງບອກເດືອນ 5 ເດືອນ 4 ວັນທີ 10 ພວກເຈົ້າສີສຸກໃນຈຳປາສັກກັບພັກພວກ ພວກເຈົ້ານາຍໆຢູ່ໃນວຽງຈັນຫັ້ນ ພາກັນໂຕນໜີໝົດ ເອົາຕົວລອດໄປຍອດດີແລ້ວ ເດືອນ 4 ວັນທີ 10 ນະ. ຄຳເວົ້າໂຕນີ້ແມ່ນໃຜເປັນຄົນເວົ້າ? ແມ່ນເຈົ້າສຸວັນນະພູມາ ນາຍົກລັດຖະມົນຕີປະສົມສາມຝ່າຍເປັນຄົນເວົ້າ. ເອົາ ຄັນວ່າພວກເຈົ້າວ່າ ພວກກາຊ້າງສາມຫົວ ຝ່າຍວຽງຈັນ ຫຼືວ່າຝ່າຍລາຊະອານາຈັກລາວນີ້ ເຂົາເລືອກປະຊາທິປະໄຕແລ້ວຫັ້ນນະ ສູຊິຕົວະນ້ອງນຸ່ງລູກຫຼານ ຫຼືວ່າຄົນລາວໄປຮອດມື້ໃດ? ຮະ? ກູນີ້ບັກຕູ້ລໍ້ ລູກທະຫານຕົວຈິງນະ ລູກທະຫານຕົວຈິງ ຝ່າຍລາຊະອານາຈັກລາວຕົວຈິງ. ເປັນຫຍັງກູຈຶ່ງກ້າເວົ້າຂະໜາດນີ້? ມັນບໍ່ແມ່ນກູຊັງຝ່າຍຂວາ ແຕ່ວ່າອັນນີ້ເວົ້າຄວາມຈິງ. ອັນນີ້ຊິເວົ້າຫຍໍ້ໆໃຫ້ຟັງນະ ຈາກປຶ້ມບັນທຶກຕ່າງໆ ຈາກຂໍ້ມູນທີ່ວ່າຕູ້ລໍ້ໄດ້ອ່ານເປັນຮ້ອຍໆຫົວນີ້ນະ ຮ້ອຍໆຫົວນະ ມັນບໍ່ແມ່ນນ້ອຍໆນະ. ກ່ອນ ຊິເວົ້າຫຍໍ້ໆນະ ກ່ອນປີ 1960 61 ຫັ້ນ 60 ແມ່ນເກີດສຶກກອງແລ ກໍ່ລັດຖະປະຫານ ກໍ່ລັດຖະປະຫານ ຫຼັງເຈົ້າສີສະຫວ່າງວົງ ເພິ່ນເສຍຊີວິດຢູ່ຫຼວງພະບາງ. ຕອນນັ້ນລາວເປັນສາມຝ່າຍ ມັນມີຝ່າຍຊ້າຍ ຝ່າຍຂວາ ຝ່າຍກາງ ເຂົ້າໃຈບໍ່? ອັນພວກໜ້າໂງ່ ອັນທີ່ວ່າພໍໄດ້ຍິນພວກອັນເຖົ້າໆ ອັນເກີດປີ 1930 ປາຍ 40 ປາຍ ປັດຈຸບັນນີ້ທີ່ຍັງມີຊີວິດຢູ່ຫັ້ນນະ ພວກນີ້ມັນແມ່ນພວກໃຊ້ການບໍ່ໄດ້ ເຂົ້າໃຈບໍ່? ທຸກມື້ນີ້ຄືອັນພວກອັນເຈົ້າຄຳຫຼວງ ໜໍ່ຄຳ ພວກນີ້ນີ້ ເຂົາຍັງມີຊີວິດຢູ່ ແຕ່ພວກນີ້ເວົ້າຊື່ໆໂລດວ່າ ຕູ້ລໍ້ມາຟັງເຂົາເວົ້າແລ້ວ ໜ້າອາຍແທນເຂົາ ຄືຍາແມ່ໜໍ່ຄຳພວກນີ້ນີ້ ໜ້າອາຍແທນເຂົາ ສູ ພວກເຈົ້າຮູ້ບໍ່ວ່າ ຍຸກນັ້ນ ສະໄໝນັ້ນ ຕອນພໍ່ຕູ້ລໍ້ນີ້ນະ ເປັນລຸ້ນແລກໃນຈຳນວນ 15 ຄົນ ຢູ່ພາກ 2 ໄປຮຽນຢູ່ທີ່ປະເທດໄທ ແລ້ວມາຮັບຂ້າລາຊະການ ມາຮັບໃຊ້ຢູ່ພາກ 2 ປີ 1961 ຕອນນັ້ນຕູ້ລໍ້ຍັງບໍ່ທັນເກີດເລີຍ. ຕອນນັ້ນພໍ່ຂອງຕູ້ລໍ້ຍັງບໍ່ທັນແຕ່ງງານກັບແມ່ຂອງຕູ້ລໍ້ເລີຍນະ. 15 ຄົນແລກໆ ຢູ່ໃນພາກ 2 ຮຽນຢູ່ປະເທດໄທນະ ມາຮັບໃຊ້ສົງຄາມລັບຂອງອາເມລິກາ. ອັນນີ້ເວົ້າຫຍໍ້ໆນະ ໂດຍທີ່ວ່າຕູ້ລໍ້ຍັງບໍ່ທັນເວົ້າເຖິງ ໃຫ້ຈື່ໄວ້ວ່າປະເທດລາວ ຫຼືວ່າລາຊະອານາຈັກລາວນີ້ ເປັນກາງນະ ເປັນກາງນະ. ໝາຍຄວາມວ່າຈະບໍ່ມີເສິກມີເສືອ ຈະບໍ່ຮັບຕ່າງປະເທດເຂົ້າມາເຮັດແມ່ນຫຍັງ. ແລ້ວເປັນຫຍັງຈຶ່ງມີສົງຄາມລັບ? ໂຕນີ້ແມ່ນໂຕທີ່ນ້ອງນຸ່ງລູກຫຼານ ຫຼືວ່າຄົນລາວຕ້ອງມາເຂົ້າໃຈ. ແລ້ວເປັນຫຍັງນາຍພົນວັງປາວນີ້ຈຶ່ງເປັນກອງພິເສດ ໂດຍບໍ່ຂຶ້ນກັບລັດຖະບານ? ເພາະວ່າຄັນມີຄວາມຜິດ ຄັນມີຄວາມຜິດ ໝາຍຄວາມວ່າ ລາຊະອານາຈັກລາວ ລັດຖະບານລາວຈະບໍ່ຮັບຮູ້ ຄືນາຍພົນກອງແລ ສວຍໃຊ້ຊົນເຜົ່າເພື່ອເອົາຜົນປະໂຫຍດ. ແຕ່ວ່າຮູ້ບໍ່ວ່າ ກ່ອນມາເອົານາຍພົນວັງປາວ ອາເມລິກາທຸ່ມເງິນໃຫ້ລາຊະອານາຈັກລາວ ລັດຖະບານລາວຍຸກນັ້ນນີ້ເກືອບ 500 ລ້ານ. ຢູ່ໃນປຶ້ມບັນທຶກຂອງທ່ານ ໂມທະນາ ວິໄລສິດ ເຊິ່ງແມ່ນຝ່າຍຄົວນີ້ເປັນຄົນຂຽນອອກມາ. ສູເຂົ້າໃຈບໍ່ ຮະ? ອັນທີ່ສູມາຮ້ອງໂຮຍຕະຫຼອດທຸກມື້ນີ້ເນຍ ກູຖາມສູ ສູເຂົ້າໃຈການເມືອງບໍ່? ທົ່ວໂລກ ແມ້ແຕ່ປະເທດອາເມລິການີ້ຍັງມີບັນຫາ. ຄັນສູຊິຊ່ອຍ ສູຊ່ອຍໂຕນີ້ ມາເວົ້າໂຕນີ້. ຄັນສູຊິຊ່ອຍ ຊ່ອຍນ້ອງນຸ່ງລູກຫຼານ ຫຼືວ່າຄົນລາວຂອງຝ່າຍຄົວທີ່ຖືກເຈົ້າໜ້າທີ່ໄອສ໌ ຫຼືວ່າເຈົ້າໜ້າທີ່ຂອງທ່ານປະທານາທິບໍດີທຣຳນີ້ນະ ຈັບສົ່ງໄປເມືອງລາວ. ເອົ້າ ແມ່ນໃຜລະ? ຄັນສູຊິຕໍ່ຕ້ານ ສູມາເວົ້າເຖິງເລື່ອງສິດທິມະນຸດ ເລື່ອງຄວາມເປັນທຳ ເລື່ອງທີ່ວ່າສູໄດ້ຊ່ອຍສະຫະລັດອາເມລິກາໃນຍຸກນັ້ນ ເປັນຫຍັງສູບໍ່ຊ່ອຍນ້ອງນຸ່ງລູກຫຼານ ຫຼືວ່າຄົນລາວຝ່າຍຄົວ ແລ້ວຍັງຖືກສົ່ງໄປເມືອງລາວ ແລ້ວຕາສູບອດວ່າ ຄົນລາວ ບໍ່ວ່າຈະເປັນລາວລຸ່ມ ລາວສູງ ລາວເທິງ ຫຼືວ່າເຜົ່າໃດທີ່ຖືກສົ່ງໄປປະເທດລາວ ລັດຖະບານ ສປປ ລາວ ທຣີດເຂົາແນວໃດ? ຮະ? ເຂົາລ້ຽງດູເກືອຢ່າງດີ ໃຫ້ສັນຊາດພ້ອມ. ຍາດໂຍມຄືພວກສູ ບໍ່ເບິ່ງແຍງດູແລ ບໍ່ຕິດຕໍ່ ຕິດຕໍ່ບໍ່ໄດ້ບາງຄົນຫັ້ນນະ ເຂົາຍັງປະກາດວ່າໃຫ້ສູເບິ່ງຊ່ອຍເຂົາແດ່ ປະມານປານນີ້ໃດ໋. ແຕ່ວ່າສູເດ ຄວາມຊົ່ວຂອງສູ ການປັ່ນປ່ວນຂອງສູ ການຂີ້ຕົວະຫຼອກລວງຂອງສູ ມັນສຸດໆ. ອັນຄວນເຮັດຄືບໍ່ເຮັດ ຫ້າແດກໝາສີ່ແມ່ສູ. ເອົ້າ ກັບຄືນມາເວົ້າຕໍ່ໂຕນີ້ ວ່າຫຼັງຈາກນັ້ນ ອາເມລິກາຢາກໃຫ້ຄົນໃດຄົນໜຶ່ງລຸກຂຶ້ນມາຊ່ອຍອາເມລິກາ ເພື່ອກີດກັ້ນເສັ້ນທາງໂຮຈິມິນຈາກເໜືອເຖິງໃຕ້ ເພື່ອບໍ່ໃຫ້ຫວຽດນາມເໜືອນະ ລຳລຽງທະຫານກັບອາວຸດລົງໄປຊ່ອຍ ຫຼືວ່າລົງໄປເພື່ອໂຈມຕີຕີຫວຽດນາມໃຕ້. ຄັນຊັ້ນ ເມື່ອລາຊະອານາຈັກລາວເຮັດແມ່ນຫຍັງບໍ່ໄດ້ແລ້ວ ເຂົາຈຶ່ງຊອກຫາຊົນຊາດຊົນເຜົ່າທີ່ສາມາດເຮັດວຽກໃຫ້ເຂົາໄດ້. ທີນີ້ຈຶ່ງໄປຫານາຍພົນວັງປາວໄດ້. ພໍຫານາຍພົນວັງປາວໄດ້ ນາຍພົນວັງປາວຈຶ່ງຕໍ່ລອງວ່າ ຖ້າວ່າເຮົາເຮັດໃຫ້ພວກທ່ານໄດ້ໃນວຽກໂຕນີ້ ຄັນວ່າໄດ້ກໍບໍ່ເປັນຫຍັງ, ຄັນວ່າເສຍ ພວກທ່ານຕ້ອງລອງຮັບເຮົານະ ເພາະເຮົາເປັນຊົນເຜົ່ານະ. ເຮົາມາອາໄສຢູ່ໃນພື້ນແຜ່ນດິນແຫ່ງນີ້ ເຮົາກໍຮັກ ແລະ ເຮົາຈະປົກປ້ອງ. ໂຕນີ້ແມ່ນຄຳສັນຍາລະຫວ່າງອາເມລິກາກັບທ່ານນາຍພົນວັງປາວ. ຖ້າບໍ່ຍ້ອນທ່ານນາຍພົນວັງປາວກັບອາເມລິກາຍຸກນັ້ນ ວຽງຈັນແຕກຕັ້ງແຕ່ດົນພຸ້ນ. ອັນພວກທີ່ວ່າມາເຫົ່າຫອນ ມາເວົ້າເສລີຄວາຍຂອງສູນີ້ນະ ສູບໍ່ໄດ້ສະເຫວີຍ 10 ກວ່າປີຢູ່ໃນວຽງຈັນ, ສູບໍ່ໄດ້ສະເຫວີຍຢູ່ໃນຕົວເມືອງໃຫຍ່ໆດອກ. ແລ້ວທຸກມື້ນີ້ນີ້ນະ ຄວາມຊົ່ວທີ່ວ່າສູມີນີ້ນະ ບໍ່ມີໃຜກ້າເວົ້າ, ມີແຕ່ກູນີ້ ບັກຕູລໍນີ້ກ້າເວົ້າ. ສູຮູ້ແລ້ວບໍ່? ສູຮູ້ແລ້ວບໍ່? ແລ້ວເປັນຫຍັງຈຶ່ງມີພວກລາວຂາວ ລາຊະອານາຈັກລາວ ກອງທັບແຫ່ງຊາດລາວ ອັນພວກນັກບິນທະຫານໄປຊ່ອຍພາກສອງ? ສູຮູ້ບໍ່ລະ? ຄັນວ່າພວກນີ້ໄປບິນຍົນຢູ່ພຸ້ນ ກັບໄປເປັນທະຫານຢູ່ພຸ້ນ ລວມໃສ່ທະຫານໄທທີ່ໄປເຮັດຢູ່ພຸ້ນ ສູໄດ້ເງິນສີ່ເທົ່າພຸ້ນ. ສູຄິດວ່າສູໄປຊ່ອຍລ້າໆ ໄປຊ່ອຍອັນພາກສອງລ້າໆຊັ້ນຫວາ? ອັນພວກນັກບິນຫ່າແດ່ ພວກທະກອນ ພວກຄາດຕະກອນພວກນີ້ນີ້ນະ ສູບິນຍົນໄປ ເຮັດວຽກຢູ່ພາກສອງນີ້ ສູບິນ ບໍ່ແມ່ນບິນໄປພາກສອງ ສູບິນໄປເມືອງໄທ ສູບິນໄປບ່ອນນີ້ບ່ອນນັ້ນ ສູໄປຊີ້ຫີບ່ອນນີ້ບ່ອນນັ້ນ. ຈາກວຽງຈັນໄປຫຼວງພະບາງ ຈາກວຽງຈັນໄປລ່ອງແຈ້ງ ສູໃຊ້ເວລາສອງສາມມື້ພຸ້ນ ຈຶ່ງບິນໄປຮອດ ຫ່າແດກສູ. ສູໄດ້ແຕ່ໃຊ້ອັນທີ່ວ່າສູນີ້ມີຊັ້ນຍົດຕຳແໜ່ງ ສູນີ້ເປັນນັກບິນ ສູນີ້ລູກເມຍໃຜ ລູກເຕົ້າໃຜ ສູເອົາໄປຊີ້ກັນ ພາໄປຊີ້ ສູບໍ່ເຮັດວຽກຂອງສູ. ຄັນວ່າເອົາບອມ ສູເອົາໄປຖິ້ມໃຫ້ປະຊາຊົນ ສູໄປຂ້າປະຊາຊົນ ພວກຄາດຕະກອນ. ສູລອງຄິດເບິ່ງດີໆ ຂະໜາດຄົນມົ້ງຈາກ 61 ມາຮອດ 75 ຄົນມົ້ງບໍ່ເຄີຍຂັບລົດ ແຕ່ຄົນມົ້ງຮູ້ຈັກຂັບຍົນ. ສູໜ້າບໍ່ອາຍແດ່ວະ ອັນພວກນັກບິນ ພວກນັກຕໍ່ ນັ້ນ ພວກອັນຂ້າລາຊະການ ອັນລາຊະອານາຈັກລາວ ທີ່ວ່າສູຍັງບໍ່ທັນຕາຍປັດຈຸບັນນີ້ນະ ເອີ ສູບໍ່ອາຍແດ່ວະ. ຈາກນາຍພົນກອງແລມາຮອດນາຍພົນວັງປາວ ສູຄວນອາຍ ທຸກມື້ນີ້ສູຄວນເຊົາແລ້ວ. ພວກຊາດຊົ່ວ ພວກຊາດໝາ ໝາສີ່ແມ່ສູ ກູຖາມສູວ່າມີບັກໜ້າໃດກ້າມາຕໍແຫຼນຳກູ ເອີ? ສູນີ້ຢາກຂ້າກູຂະໜາດແມ່ນບໍ່? ແຕ່ສູເຮັດຫຍັງບໍ່ໄດ້. ອັນນີ້ປະເທດອາເມລິການະມຶງ. ຄວາມຊົ່ວທີ່ສູເຮັດ ສູສ້າງໄວ້ນະ ມັນເປັນປະຫວັດສາດແລ້ວ. 50 ປີມານີ້ນີ້ ສູເຮັດຫຍັງບໍ່ໄດ້ ສູມາຮວມຕົວກັນບໍ່ໄດ້ ຄືບັກຄອນມາເວົ້າຫັ້ນເດ້. ສູໄປຕົວະຍົວະບັກຄອນ ເອົາເຫຼົ້າເອົາເບຍໃຫ້ບັກຄອນ ສູໄປຍົວະບັກຄອນ ແມ່ນບໍ່? ບັກຄອນມາເປີດໂປງສູໝົດແລ້ວເດ້. ເອີ ເມື່ອກ່ອນນີ້ບັກຄອນນີ້ຊິເອົາປືນມາແປ້ງໆກູນີ້ ສູໄປນັ່ງຢູ່ອັນວັດ ອັນວັດພະແກ້ວ ອັນຢູ່ອັນນອດຄາໂຣໄລນາຫັ້ນ ກູຍັງມີຄລິບທັງໝົດ. ສູຈື່ບໍ່ ຄລິບທີ່ວ່າອີນາຍນໍແຕດກັບອັນບັກກາສີລັດຕະນະກອນຫັ້ນນະ ແລ້ວກໍພໍ່ຮັກມັນ ອັນດິນມາຟີທີ່ເປັນມະຫາອຳນາດຫັ້ນນະ. ຕອນກູຍັງບໍ່ທັນຮູ້ສູ ສູໄປອອກລາຍການຢູ່ມົ້ງ USA ຢູ່ເຟຣສໂນນີ້ນະ ອີນາຍນໍຄຳກັບບັກອັນກາສີລັດຕະນະກອນມາຕົວະພໍ່ແມ່ພີ່ນ້ອງຢູ່ອັນເຟຣສໂນ ຢູ່ທີວີເລີຍນະ. ຄລິບໂຕນີ້ໃຜຊິບໍ່ເຫັນ? ຮະ? ພໍກູມາຮູ້ພວກສູ ຄວາມຊົ່ວຂອງສູ ສູມາຕົວະວ່າ ສູຢູ່ກັບມະຫາອຳນາດວ່າຊັ້ນ. ແມ່ນໃຜວ່າ ບັກເຖົ້າອັນອາເມລິກາ ທີ່ວ່າອີນາຍນໍແຕດກັບອັນບັກກາສີກັບພວກສູນີ້ນະ ເອົາເສື້ອຜ້າ ແລ້ວມາປັ່ນເລື່ອງວ່າເພິ່ນນີ້ເຄີຍໄປຫາອັນເຈົ້າຊີວິດ ແລ້ວເຈົ້າຊີວິດມອບແຜ່ນດິນກັບປະຊາຊົນໃຫ້ອັນມະຫາອຳນາດຕົວນີ້. ທຸກມື້ນີ້ສູເປັນແນວໃດ? 2 ປີແລ້ວນີ້ເປັນແນວໃດ? ສູຊົ່ວແທ້ໆນະ ສູຍັງຟ້ອງກັນນະ ທຸກມື້ນີ້ສູເບິ່ງໜ້າກັນບໍ່ຕິດ. ເອົ້າ ໄປຖາມບັກດອນວິກໄໝ? ໄປຖາມບັກດອນວິກ. ດຽວນີ້ບັກດອນວິກຫັ້ນນະ ກັບຄືນໄປກອດພໍ່ມັນ ບັກພໍ່ອາເມລິກາ ດິນມາຟີແມ. ມຶງບໍ່ກ້າ. ບັກດອກເຕີ ລິຊາດ ໄຊສະໝອນ ກູຝາກໃຫ້ມຶງນະ ອັນທີ່ວ່າມຶງມາຕົວະຝ່າຍຂົວວ່າມຶງເຮັດວຽກຢູ່ອັນໄວເຮົາຫັ້ນນະ ບັກດອນວິກ ມຶງຈື່ກູບໍ່? ພວກມຶງສອງອາຫຼານນີ້ນະ ມາຕົວະນ້ອງນຸ່ງລູກຫຼານນະ ມາຕົວະສັງຄົມນະ. ພວກມຶງຊິເປັນດັອກເຕີດັອກເຕ້ຂີ້ໝາຫຍັງ? ຫຶ? ທຸກມື້ນີ້ນະ ຊີວິດຂອງສູເປັນແນວໃດ? ຮະ? ຄັນຜູ້ໃດມາເວົ້າຕ່າງ ຜູ້ໃດເຫັນຕ່າງ ສູໃຊ້ບໍ່ອັນຄຳວ່າເສລີປະຊາທິປະໄຕ ສິດທິໃນການປາກເວົ້າ ການໃສ່ເສື້ອຜ້ານຸ່ງ ການນຸ່ງຖື ການປາກເວົ້າ ສູມາຕໍ່ຕ້ານເຂົາ, ສູມາເວົ້າເຂົາ, ເຂົາຂຽນຄອມເມັນຊື່ໆ, ສູນີ້ດີ້ນຊິຕາຍ, ສູວ່າເຂົານີ້ມາຕັດທາງສູ, ມາຕັດຫ່າຫຍັງສູ? ຄືນ້ອງເສືອບໍ? ນ້ອງເອມີບໍ? ສະຕີບ ລິມບໍ? ແລະອີກຫຼາຍໆຄົນ. ສູນີ້ຊົ່ວແທ້ໆນະ. ກູຍັງເຫັນພວກນັກບິນເຖົ້າໆ ບັກເຖົ້າໜຶ່ງທີ່ວ່າມາຂຽນໜັງສືໃຫ້ບັກກໍກີ້ ອັນຢູ່ອັນປະເທດຄານາດາ. ຄັນມຶງເກັ່ງຂະໜາດນັ້ນ ເປັນຫຍັງມຶງໄປຕົກຄານາດາ? ເປັນຫຍັງມຶງບໍ່ຢູ່ອາເມລິກາ? ບໍ່ຕ່າງຫຍັງກັບບັກສູນທະລາ ບັກຫົວລ້ານຫັ້ນ. ໝາສີ່ແມ່ມຶງບັກຫົວລ້ານ. ມຶງເຫົ່າຂະໜາດນັ້ນ ເປັນຫຍັງມຶງບໍ່ຢູ່ອາເມລິກາພີ້? ມຶງຢູ່ຕາຍເຮັດຫຍັງຢູ່ພຸ້ນ? ມຶງມາບໍ່ໄດ້ອາເມລິກາ ເພາະວ່າມຶງເປັນພວກທໍລະຍົດຂອງຝ່າຍລາຊະອານາຈັກລາວ. ມຶງປະທ້ວງ, ມຶງໂຈມຕີ, ມຶງໄລ່ພວກເຈົ້ານາຍເກົ່າຫັ້ນອອກ. ນັ້ນມັນຈຶ່ງເປັນປະເດັນທີ່ມຶງບໍ່ໄດ້ມາອາເມລິກາ, ມຶງຈຶ່ງໄດ້ໄປຄານາດາ, ບັກຫົວລ້ານ. ເອົາ ກັບຄືນມາເວົ້າຕໍ່ຕົວນີ້, ກັບຄືນມາເວົ້າຕໍ່ຕົວນີ້. ແລ້ວ ຄັນວ່າສູຮັກເຈົ້າຊີວິດ, ສູຮັກພວກເຈົ້າໆນາຍໆ, ເອົາ ກູຖາມສູດູ, ນາຍພົນອ້ວນ ໄປໃສ່ເຈົ້າຊີວິດ ອົງມົງກຸດ ຫຼືວ່າພວກທີ່ວ່ານັກສຶກສາປີ 1973 ທີ່ວ່າໄປສຶກສາຢູ່ໂຊວຽດບໍ ຫຼືວ່າຢູ່ປະເທດຄອມມູນິດຕ່າງໆ, ຄົນທີ່ຢູ່ໃນຕົວເມືອງ ຕົ້ນຕໍແມ່ນຢູ່ວຽງຈັນ. ສູຄິດວ່າເຂົາບໍ່ປາກ ເຂົາບໍ່ເວົ້າ? ແລ້ວສູທີ່ວ່າຖືກຈັບໄປ ຫຼືວ່າຖືກໄປສຳມະນາຫັ້ນນະ, ສູມາໂກຫົກຂຽນປຶ້ມ ແລ້ວກໍມາເວົ້າຕົວະທັງນັ້ນ. ສູວ່າສູນີ້ຖືກທໍລະມານຕ່າງໆ, ບໍ່ຕ່າງຫຍັງກັບບັກວິລະບຸນ ສູນຂານທອງ ບັກນັກບິນຄາດຕະກອນ. ມື້ວານນີ້ກູຂຽນໜັງສືໃຫ້ມັນ. ບັກສັດໝາໂຕນີ້ນີ້ ມັນຍັງ ຕອນກູນີ້ ອີນາຍໜໍ່ແຕດ ບັກກາສີລັດຕະນະກອນ ດິນມາຟີອາເມລິກາ ລວມໃສ່ພັກພວກ ແລະກັບບັກນັກບິນຄາດຕະກອນວິລະບຸນນີ້ນີ້ ປັ້ນເລື່ອງຂຶ້ນມາວ່າກູນີ້ 1975 ນີ້ ກູນີ້ເປັນທະຫານອ້າຍນ້ອງ ເອົາປືນຕີຫົວບັກວິລະບຸນຫົວແຕກວ່າຊັ້ນ ຢູ່ໃນສານຫັ້ນນະ. ມຶງບໍ່ອາຍລະວະ? ພວກມຶງນີ້ຊາດໝາ. ກໍລະກູຊິດ່າພວກສັດຊົ່ວນີ້ແຫຼະ. ມັນບໍ່ຕ່າງຫຍັງກັບທີ່ສູມາປຸກລະດົມມື້ວານນີ້ ໃຫ້ນ້ອງນຸ່ງລູກຫຼານຢູ່ປະເທດລາວຫັ້ນ ປະທ້ວງຄືເນປານ ຄືບໍ່ມີຫຍັງເກີດຂຶ້ນ. ຄັນມີກໍມີແຕ່ຕາຍກັບຕາຍ. 50 ປີມານີ້ນີ້ ຕອນກູຢູ່ເມືອງລາວ ຕອນກູຍັງມີຊີວິດນີ້ນີ້ ລວມຈາກທີ່ກູມາຮູ້ພວກສູນີ້ນະ ມີແຕ່ຕາຍກັບຕາຍ. ສູຫັ້ນນະ ໄປສູ້ກັບເຂົາບໍ່ໄດ້. ເອົາ ກັບຄືນມາຍ້ອນໃສ່ໂຕນີ້ວ່າ ທີ່ໄປ ສູໄປສຳມະນາຕ່າງໆ ຢູ່ເມືອງວຽງໄຊ ຫຼືວ່າຢູ່ອັນພາກໃຕ້ ຫຼືວ່າຫຼວງພະບາງຫັ້ນນະ ສູມາຕົວະນ້ອງນຸ່ງລູກຫຼານໝົດ. ສູວ່າສູຖືກທໍລະມານຈັ່ງຊີ້ຈັ່ງຊັ້ນ ເຂົາບໍ່ໃຫ້ເຂົ້າໃຫ້ນ້ຳໃຫ້ສູກິນ. ຄັນມີຄວາມຈິງ ກູວ່າສົມ ແຕ່ວ່າເລື່ອງຈິງໆກໍຄື ຄວາມທຸກຍາກລຳບາກຍຸກນັ້ນ ສະໄໝນັ້ນມັນມີ ແລະສຳຄັນໆ ອັນນີ້ກູເວົ້າຄວາມຈິງນະ ຢູ່ປະເທດລາວ ບໍ່ວ່າເຈົ້າຈະເປັນທະຫານຫຼືບໍ່ເປັນທະຫານ ເຈົ້າຈະເປັນປະຊາຊົນ ຫຼືວ່າຂ້າລາຊະການ ທະຫານ ຕຳຫຼວດ ຫຼືວ່າເຈົ້າມາຫາຊີວິດ ຍຸກນັ້ນເທັກໂນໂລຢີບໍ່ດີ ບໍ່ທັນຈະເລີນແບບນີ້ ໃຜໆກໍມີສອງຢ່າງສຳຄັນໆນະ ສອງຢ່າງສຳຄັນໆ ໄຂ້ມາເລເຣຍກັບຖອກທ້ອງນີ້ສຸດໆເລີຍ ເພາະວ່ານ້ຳດື່ມ ອາຫານການກິນ ບໍ່ສະອາດ. ຍ້ອນໃຜ? ຍ້ອນລາຊະອານາຈັກລາວ. ຄັນຊິເວົ້າມານີ້ຕີສູໝົດ ເຂົ້າໃຈບໍ່? ຫຼາຍຢ່າງ ຄັນວ່າຊິເວົ້າມານີ້ ລວມໃສ່ທີ່ວ່າສູ ຕອນລາວຍັງເປັນສາມອານາຈັກຫັ້ນນະ ສູຟາດກັນເອງ ສູຂ້າກັນເອງ ແລ້ວຈຶ່ງມາເປັນຫົວເມືອງຂຶ້ນຂອງສະຫຍາມ. ເພາະວ່າສະຫຍາມມາຊ່ອຍສູໃຫ້ຖືກຕ້ອງປອງດອງ, ສູບໍ່ເຄີຍຖືກຕ້ອງປອງດອງ. ແລະແມ່ນໃຜທີ່ວ່າເປັນຂີ້ຂ້າຂອງອັນສະຫຍາມຍຸກນັ້ນ? ຫຼວງພະບາງ ຫຼວງພະບາງ ອັນທີ່ວ່າມີທຸງກາຊ້າງສາມຫົວນີ້ນະ ອັນນັ້ນບໍ່ແມ່ນຂອງລາວ. ຫາສູ ສູຄິດວ່າບັກຕຸລໍຊົນເຜົ່າມົ້ງນີ້ບໍ່ຮູ້ຊະຫວາ? ມັນມີປຶ້ມລະບຸທັງໝົດ. ຄັນສູຢາກເຫັນຕົວຈິງວ່າຊ້າງສາມຫົວທີ່ວ່າເຮັດເປັນຕຶກບັກສູງໆຫັ້ນນະ ສອງສາມຊັ້ນ ສາມສີ່ຊັ້ນຫັ້ນນະ ໄປທີ່ເມືອງໄທ ສູໄປເບິ່ງຫຼຽນຂອງປະເທດໄທ ຫຼຽນ 1 ບາດຫັ້ນນະ ມັນຍຸກກ່ອນທຸງກາຊ້າງສາມຫົວຂອງສູຂຶ້ນພຸ້ນລະ. ໂອ້ໂຫ ເອົາ ກັບຄືນມາເວົ້າຕົວນີ້. ສູເວົ້າຕອນໃດຫັ້ນນະ ຈື່ໄວ້ ພວກນັກສຶກສາຍຸກນັ້ນ ລຸ້ນອ້າຍເຮົານີ້ນະ ລຸ້ນອ້າຍເຮົານີ້ນະ ເຂົາໄປຮຽນຢູ່ເມືອງວຽງໄຊ ເຂົາເຫັນພວກເຈົ້າໆນາຍໆຢູ່ກິນແນວໃດ ລວມໃສ່ພະຍາຕຸບິລິວົງ ທ່ານເປັນນາຍຊ່າງຕັດຜົມໃຫ້ພວກຂ້າລາຊະການກັບຄົນທີ່ວ່າຢາກຕັດຜົມຢູ່ເມືອງວຽງໄຊ ຫາສູ. ແຕ່ວ່າສູມາປັ້ນແຕ່ງນີ້ ໂອ້ ເພິ່ນຖືກໄປຢູ່ໃນຄຸກມືດ ໄປຢູ່ຄຸກໃຕ້ດິນ ເພິ່ນຖືກຂ້າ ຫ້າແດກສູ. ລັດຖະບານ ສປປ ລາວ ແນວລາວຮັກຊາດ ເຂົາບໍ່ຊົ່ວຄືພວກມຶງ. ພວກມຶງຢາກຮູ້ບໍ່? ນ້ອງນຸ່ງລູກຫຼານຢາກຮູ້ບໍ່? ພວກເຈົ້າມາເບິ່ງຕອນອັນເຂົາປ່ຽນອັນພວກອັນທະຫານຫັ້ນນະ ພວກທະຫານທີ່ວ່າຈັບໄດ້ແຕ່ລະຝ່າຍລະມາແລກກັນຫັ້ນນະ ຢູ່ໃນພາບວິດີໂອ ສູ່ເບິ່ງຝ່າຍລາຊະອານາຈັກລາວ ເອົາຄົນຂອງແນວລາວຮັກຊາດນີ້ນະ ສູ່ເບິ່ງໂຕນັ້ນນີ້ ໂອ້ໂຫ ກິນຝ່າຍແນວລາວຮັກຊາດບໍ່ໄດ້ເລີຍ. ຝ່າຍແນວລາວຮັກຊາດໃສ່ເສື້ອຜ້າເປັນລະບຽບລຽບຮ້ອຍ ແພັກຂອງໃຫ້ຢ່າງດີ ຍ່າງເປັນລະບຽບ ທຸກຄົນເຮົາຫັນ ແລ້ວກະທຸກຄົນຫັ້ນນະ ມີຈິດໃຈຮັກຊາດຂຶ້ນມາ. ເຂົາກັບມາຫາລູກຫາເມຍເຂົາ ເຂົາມາດ້ວຍຄວາມພູມໃຈ. ແຕ່ຝ່າຍຂອງລາຊະອານາຈັກລາວປ່ອຍຄົນຂອງແນວລາວຮັກຊາດ ສູເອີຍ ສູຍັງເປັນຄົນຢູ່ບໍ່? ອັນນີ້ລະບາບກຳທີ່ສູສ້າງໄວ້. ມັນບໍ່ຕ່າງກັນກັບຕອນເຊັນສັນຍາອະນຸສັນຍາຫັ້ນນະ. ສູລອງຄິດເບິ່ງ ແນວລາວຮັກຊາດ ເຂົາມີແຄ່ຫົກເຈັດຄົນຢູ່ໃນອັນຄະນະລັດຖະບານ ຂອງສູມີຈັກຄົນ? ສູໄປນັບເບິ່ງດູ. ສູນີ້ແມ່ນລູກເຈົ້າລູກນາຍ ໄປຮຽນຢູ່ຕ່າງປະເທດ. ສູນີ້ມີຄວາມຮູ້ສູງໆ. ຝ່າຍແນວລາວຮັກຊາດ ເປັນຝ່າຍທີ່ລ້າງສັນຍາອະນຸສັນຍາ. ສູເປັນຝ່າຍທີ່ວ່າມີຄວາມຮູ້ ເປັນລູກເຈົ້າຫຼານເທີ. ສູມາກວດ ຕາສູບອດຫວາ ອັນທີ່ວ່າຢູ່ໃນຫັ້ນນະ ຂຽນຫັ້ນນະ ຢູ່ໃນຫັ້ນ ເວົ້າເຖິງເລື່ອງລາວຕ່າງໆ ຕົ້ນຕໍແມ່ນອາເມລິກາກັບໄທຕ້ອງອອກຈາກແຜ່ນດິນລາວ. ຄົນຕ່າງຊາດຕ້ອງອອກຈາກແຜ່ນດິນລາວ ແຕ່ເຂົາບໍ່ໄດ້ລະບຸວ່າຫວຽດນາມ ຈີນ ຫຼືວ່າໂຊວຽດຕ້ອງອອກ ເຂົາບໍ່ໄດ້ເວົ້າ. ແລ້ວສູຕາບອດຫວາ ສູໄດ້ອ່ານຮອດພວກນີ້ຢູ່ຫວາ? ມີຄຳເວົ້າວ່າຄົນຕ່າງຊາດຕ້ອງອອກ ແຕ່ວ່າຕ້ອງແມ່ນອາເມລິກາກັບໄທ. ສູໄປເຊັນເອງ. ຫຼັງຈາກເຊັນແລ້ວ ວັນຕໍ່ມາ ສີສຸກ ນາຍຈຳປາສັກ ກັບພວກເຈົ້ານາຍຢູ່ວຽງຈັນຫັ້ນ ຈຶ່ງມາບໍ່ເຫັນດີ ແລ້ວຈຶ່ງມາປະຊຸມລັບ. ພໍມາປະຊຸມລັບ ບໍ່ມີໃຜ ຄັນວ່າກໍ່ລັດຖະບານໄດ້ແລ້ວຫັ້ນ ບໍ່ມີໃຜຊິມາເປັນນາຍົກ. ຄັນຊັ້ນຈຶ່ງຊີ້ໄປເມືອງໄທວ່າ ມີແຕ່ນາຍພົນ ແມ່ນຫຍັງນະ ອຸ່ນສັນນີ້ ນາຍພົນພູມີ ໜໍ່ສະຫວັນ. ເພາະວ່າຍຸກນັ້ນນີ້ ນາຍພົນພູມີ ໜໍ່ສະຫວັນ ອາວຂອງລາວຫັ້ນ ຫຼືວ່າຍາດຂອງລາວທີ່ເປັນລຸ້ນພໍ່ ຫຼືວ່າແນວໃດນີ້ລະ ເປັນນາຍົກ. ຄັນຊັ້ນສູຈຶ່ງຊີ້ໄປເມືອງໄທ ແລ້ວສູຈຶ່ງໄປພົບຢູ່ພຸ້ນ ແລ້ວຈຶ່ງມາກໍ່ລັດຖະປະຫານຢູ່ວຽງຈັນ ວັນທີ 20 ສິງຫາ ປີ 1973 50 ແລ້ວນາຍພົນກູປະສິດອາໄພຈຶ່ງຂ້ານາຍພົນທ້າວມາຢູ່ແກ້ງຍານຫັ້ນເດ້ ຂ້າຢູ່ຈີນາໂມ ແລ້ວທ່ານປານີກັບນາຍພົນທ້າວມາຈຶ່ງເອົາໄປໂຍນຖິ້ມນ້ຳຂອງຫັ້ນເດ້. ຮະ ແມ່ນສີມືໃຜ? ສູຊິໂຍນຄວາມຜິດໃຫ້ແນວລາວອີກບໍ? ກູຖາມສູກ່ອນ. ຮະ ອັນທີ່ສູມາເຮັດພາບຕ່າງໆ ສູມາຮ້ອງເພງ ອັນນີ້ກໍສັນຍາ ນ້ຳມຶກຍັງບໍ່ແຫ້ງ ກິນນ້ຳສາບານຕ່າງໆຫັ້ນນະ ທີ່ໄປກິນນ້ຳສາບານ ແມ່ນສາບານວ່າສູບໍ່ຕ້ອງເຮັດຊົ່ວຄືເກົ່າລະນາ. ເປັນຫຍັງເຈົ້າຊີວິດນີ້ຈຶ່ງຍອມສະຫຼະບັນລັງ? ໂຕນີ້ນີ້ ນ້ອງນຸ່ງລູກຫຼານກັບພວກກາຊ້າງສາມໝານີ້ ບໍ່ຮູ້ຂີ້ໝາຫຍັງ. ຄັນສູຢາກຮູ້ຖາມກູພີ້ ຖາມກູພີ້. ນັ້ນໄດ໋ ເອົາໄວ້ເທື່ອໜ້າຈຶ່ງເວົ້າໃໝ່ນະ. ແຕ່ກູເຕືອນໃຫ້ສູວ່າ ເຖົ້າແລ້ວ ແກ່ແລ້ວ ສູຫັ້ນນະ ໄປຫາຊີວິດດີໆກ່ອນສູຕາຍ ໃຫ້ນ້ອງນຸ່ງລູກຫຼານຫັ້ນໄດ້ຮຽນສິ່ງທີ່ສູຜິດພາດ. ສູມາຍອມຮັບຄວາມຊົ່ວຂອງສູ. ອັນນີ້ຄືສິ່ງທີ່ສູຄວນເຮັດກ່ອນຕາຍ. ບໍ່ແມ່ນສູຊິມາຍົວະນ້ອງນຸ່ງລູກຫຼານທີ່ວ່າເຂົາຫັ້ນບໍ່ຮູ້ອີ່ໜູອີ່ເໜ່ຫຍັງຫັ້ນນະ ຕ້ອງມາຕາຍຍ້ອນຄວາມຊົ່ວທີ່ສູກໍ່ຂຶ້ນ. ເທົ່ານັ້ນ ເລື່ອງຂອງກູ ບັກຕູ້ຫຼໍ່ທີ່ເວົ້ານະ ເຂົ້າໃຈບໍ່? ກູຖາມດູວ່າ ຍັງມີຍາແມ່ຄົນໃດ ຍັງມີໜ້າບັກໃດ ບັກທະຫານໃດ ບັກນັກບິນໃດ ຊັ້ນຂະໜາດໃດ ລວມໃສ່ເຈົ້າສຸລິວົງ ສະຫວ່າງ. ກູຖາມພວກມຶງວ່າ ພວກມຶງກ້າມາຕໍແຫຼນຳກູບໍ່ລະ? ເອົ້າ ກູຝາກໂຕນີ້ໃຫ້ເຈົ້າສຸລິວົງ ສະຫວ່າງ ນາຍພົນຕ່າງໆ ຕົວຕໍ່ແມ່ນນາຍພົນສຸຈາຍ. ເອົ້າ ພວກເຈົ້າມາຕໍແຫຼນຳຂ້ອຍຕິ. ຫຶ? ບໍ່ຕ້ອງໄປຕໍແຫຼກັບລັດຖະບານ ສປປ ລາວ ດອກ. ເຂົາກໍແມ່ນລຸ້ນຂ້ອຍຊື່ໆນະ ລຸ້ນອ້າຍຂ້ອຍຊື່ໆນະ. ລຸ້ນພວກນາຍພົນວັງປາວ ລຸ້ນເຈົ້າຊີວິດ ພວກນີ້ຕາຍກັນໄປໝົດລະ. ແຕ່ວ່ານາຍພົນສຸໃຈຍັງມີຊີວິດຢູ່ ເຈົ້າຄຳຫຼວງໜໍ່ຄຳຍັງມີຊີວິດຢູ່. ເອົ້າ ອີ່ຍາແມ່ໜໍ່ແຕດຍັງມີຊີວິດຢູ່ບໍ່? ສູກ້າມາຕໍແຫຼນຳກູບໍ່? ກູຖາມກ່ອນ ບໍ່ຕ້ອງເວົ້າດອກ ບັກວິລະບຸນ ບັກອັນນາຍພົນກາສີລັດຕະນະກອນ ພວກມຶງນີ້ນະ ຫົວອ່ອນໆ ນຳໜ້າພວກມຶງນະ ກິນກູບໍ່ໄດ້. ຂະໜາດກູເປັນນ້ອງນຸ່ງລູກຫຼານນະ ກູຍັງແມ່ນຊົນເຜົ່ານະ. ອັນທີ່ສູເຈັບແຄ້ນທີ່ສຸດກໍຄືກູແມ່ນຊົນເຜົ່າ ກູມາເວົ້າພາສາລາວ ແລະ ກູມາເວົ້າເລື່ອງຄວາມເປັນມາທີ່ແທ້ຈິງ ສູຍອມຮັບບໍ່ໄດ້ ສູຍອມຮັບບໍ່ໄດ້. ນີ້ຄືຄວາມຊົ່ວທີ່ສູມີ. ຄວາມຈິງໆຫັ້ນນະ ສູຊິມາປຸ້ມລຸມໃຈກັນ ເຂົ້າເງິນກັນ ໄປຊ່ອຍນ້ອງນຸ່ງລູກຫຼານ ພໍ່ແມ່ປະຊາຊົນຜູ້ທີ່ຕົກທຸກໄດ້ຍາກ. ອັນນີ້ສູຄວນເຮັດ. ຄັນສູຮັກຊາດ ຮັກບ້ານເກີດເມືອງນອນ ນີ້ສູຄວນເຮັດ. ແລະ ທີ່ສູມາຢູ່ອາເມລິກາ ເຊິ່ງແມ່ນປະເທດອາເມລິກາ ແລະ ປັດຈຸບັນນີ້ແມ່ນປະທານາທິບໍດີ ໂດນັລ ທຣຳ ສູ່ຄວນປຶກສາກັບເພິ່ນ ແລ້ວພົວພັນກັບທ່ານທູດລາວ ຫຼືວ່າລັດຖະບານລາວ ວ່າສູນີ້ເປັນຄົນເຊື້ອຊາດລາວ ສັນຊາດອາເມລິກາ ສູຊິເຮັດແນວໃດເພື່ອຊ່ວຍເຫຼືອປະເທດຊາດບ້ານເມືອງທີ່ເປັນບ້ານເກີດເມືອງນອນຂອງສູຫັ້ນ. ສູຢ່າໃຫ້ລັດຖະບານອອກ, ແຕ່ສູອອກຈາກນ້ຳຈິດນ້ຳໃຈເຫື່ອແຮງທີ່ສູອອກມາ, ສູຫາມາໄດ້ຫັ້ນນະ. ໄປພົວພັນ, ຄັນສູມີຄວາມຮູ້ ຢາກຊ່ອຍພໍ່ແມ່ປະຊາຊົນ, ຢາກຊ່ອຍປະເທດຊາດທີ່ໃຫ້ກຳເນີດສູ, ຄັນສູມີຄວາມຮູ້ ໄປສ້າງໂຮງຈັກໂຮງງານ ໃຫ້ນ້ອງນຸກລູກຫຼານມີວຽກມີການເຮັດ. ຄັນວ່າສູວ່ານ້ຳໃຈຄົນລາວບໍ່ຖິ້ມກັນ, ເປັນຫຍັງສູບໍ່ເຮັດ? ສູບໍ່ຕ້ອງມາຖາມກູ. ມີຫຼາຍຄົນຮູ້ກູດີ. ສູລອງຄິດເບິ່ງວ່າ ຈາກທີ່ຜ່ານມາ ມາຮອດມື້ນີ້ ກູອອກລາຍການ ກູບໍ່ໄດ້ຂໍຮ້ອງຜູ້ໃດວ່າ ຕ້ອງມາເບິ່ງກູເດີ, ຕ້ອງແຊຄລິບກູເດີ. ດຽວນີ້ປາເຂົ້າໄປ 100 ປາຍຄົນເບິ່ງທີ່ກູອອກໄລຟ໌ນີ້ນະ. ສູບໍ່ອາຍດອກວະ? ບັກກອກກີ້ກັບບັກລຳທອງ ນຳໜ້າສູຫັ້ນ ປຽບນິ້ວກ້ອຍກູບໍ່ໄດ້. ຄົນໃນປະເທດລາວ ຜູ້ຫຼັກຜູ້ໃຫຍ່ ໝູ່ຄູ່ທີ່ຮຽນໜັງສືນຳກູ ແລ້ວເຂົາເຮັດວຽກຫັ້ນນະ ແລ້ວເຂົາມີຊີວິດດີຫັ້ນນະ. ເຂົາບໍ່ຄືພວກທີ່ວ່າພວກມຶງໄປພົວພັນ. ພວກນັ້ນນະ ກິນເຫຼົ້າກິນຢາ ກິນຢາບ້າ ຄ້າຢາບ້າ ເຮັດຂອງຜິດກົດໝາຍ ບໍ່ຕ່າງຫຍັງກັບພວກທີ່ມາເຫົ່າຢູ່ເມືອງໄທຫັ້ນນະ. ເອົາ ພວກໜຸ່ມນ້ອຍທີ່ມາເຫົ່າຢູ່ປະເທດໄທ ສູຕັ້ງໃຈຟັງບັກຕູ້ຫຼໍ່ເວົ້ານະ. ຄັນວ່າສູວ່າສູແມ່ນຂອງແທ້ຫັ້ນນະ ຕິດຕໍ່ກູ ລົມນຳກູກ່ອນນະ. ຄັນວ່າສູລົມກັບພວກອັນກາຊັກສາມາຢູ່ອາເມລິກາຍົວະສູຫັ້ນນະ ສູຮູ້ບໍ່ສິ່ງທີ່ສູຊິໄດ້? ຄວາມຕາຍ. ສູຮູ້ບໍ່ວ່າຢູ່ປະເທດໄທ ຢູ່ປະເທດໄທ ເຂົາບໍ່ໃຫ້ພວກມຶງເຮັດແບບນີ້. ແລະສຳຄັນໆ ກູບອກໃຫ້ສູນະ ສູລະວັງນະ ອັນພວກທີ່ວ່າໂຕນຄະດີບໍ ໜີຄະດີບໍ ເຮັດຜິດຕໍ່ກົດໝາຍບ້ານເມືອງຢູ່ປະເທດລາວ ແລ້ວສູໂຕນມາ ແລ້ວສູ ຫຼືວ່າພວກທີ່ວ່າຫາວິທີມາເຮັດວຽກຢູ່ເມືອງໄທ ແລ້ວສູມາຖືກພວກກາຊັກສາມານີ້ນະ ຕົວະຍົວະຫຼອກລວງສູຫັ້ນນະ ຄືອີດັອກເຕີບຸນທອນຫັ້ນນະ ບຸນທອນຫັ້ນນະ ຫຼືວ່າພວກອົງການອັນມໍລະດົກບໍ ຫຼືວ່າພວກອັນເສລີຄວາຍພວກນີ້ນະ ກູບອກສູ ດຽວສູຫາຍສາບສູນ. ສຳຄັນທີ່ສຸດ ສະຫະປະຊາຊາດ. ສູຮູ້ບໍ່ວ່າ ຄັນກູເວົ້າຄຳວ່າສະຫະປະຊາຊາດ ສູລະວັງໄວ້ ອັນທີ່ວ່າສູໄປຕົວະເຂົາຫັ້ນນະ. ບໍ່ຕ່າງຫຍັງກັບບັກເທບໂຢ ບໍ່ຕ່າງຫຍັງກັບບັກໂຈເຊັບ ແມ່ນບໍ່? ສູລະວັງໄວ້ ອັນນີ້ກູເຕືອນໄວ້ໂລດ ກູເຕືອນໄວ້ໂລດ. ຄັນສູບໍ່ລະວັງ ສູຊິໄດ້ຖືກສົ່ງກັບຄືນ ບັກເທບໂຢ ບັກໂຈເຊັບ. ດຽວນີ້ການພົວພັນລະຫວ່າງປະເທດກັບປະເທດ ລະ UN ໃຫ້ສູລະວັງນະ. ສູຄິດວ່າສູອອກຈາກປະເທດໄທມາຢູ່ແຄນາດາກັບຢູ່ອັນຝຣັ່ງແລ້ວນີ້ ສູນີ້ ໂອ້ ເວົ້າໄດ້ປາກດີ ແລະກັບພວກທີ່ວ່າກຳລັງຂໍຮ້ອງປັດຈຸບັນນີ້ມາລີ້ໄພຢູ່ຕ່າງປະເທດ ຢູ່ປະເທດທີສາມນີ້ນະ ສູຄິດວ່າສູຊິມຸ້ມຊະຫວາ? ຮະ? ສູຍັງປັນຍາອ່ອນໆ. ສູເບິ່ງການນຸ່ງຖືຂອງກູນີ້ ສູຄິດວ່າກູບໍ່ຮູ້ເລື່ອງພວກນີ້? ກູຮູ້ກ່ອນສູພຸ້ນລະ. ຄັນກູບໍ່ຮູ້ຫັ້ນນະ ກູບໍ່ເວົ້າອອກຈາກປາກກູຈັກເທື່ອ. ຫຼາຍຢ່າງທີ່ສູຍັງບໍ່ຮູ້. ຕົ້ນຕໍແມ່ນເລື່ອງລາວຝ່າຍຊ້າຍກັບຝ່າຍຂວາ. ຕົ້ນຕໍແມ່ນ ກາທຸງວົງເດືອນກັບກາທຸງຊ້າງສາມຫົວ ແມ່ນໃຜມາກ່ອນມາຫຼັງ ສູຍັງບໍ່ຮູ້ເລີຍ. ສູຮູ້ແຕ່ພວກລາວຂາວ ລາຊະອານາຈັກລາວນີ້ວ່າ ໂອ້ ດຶກດຳບັນ. ໂອ້ ຄັນສູຟັງຄຳວ່າດຶກດຳບັນ ຄືວ່າເກົ່າແກ່ຫຼາຍເດ້ແມ່ນບໍ່? ຄືວ່າດົນມາແລ້ວແມ່ນບໍ່? ແຕ່ຄັນສູຍ້ອນກັບຄືນໄປຊື່ໆນີ້ນະ ກູບອກໃຫ້ສູເລີຍວ່າມັນບໍ່ໄດ້ດົນເລີຍ. ສູກຳລັງຖືກຫຼອກ ເຂົ້າໃຈບໍ່? ຄັນຊັ້ນ ກູເຕືອນດ້ວຍຄວາມຫວັງດີ ໃນສະຖານະເຮົາເປັນຄົນລາວດ້ວຍກັນ ຈະເປັນລາວໃນລາວນອກ ຈະເປັນຊົນເຜົ່າໃດກໍຕາມ ຄັນສູບໍ່ຮູ້ ຖາມຄົນທີ່ຮູ້ນະ. ຄົນທີ່ຮູ້ຫຼາຍກ່ອນກູກໍຍັງມີ ແຕ່ເຂົາບໍ່ເວົ້າ ເພາະວ່າເຂົາບໍ່ຢາກມີເລື່ອງ ເຂົາບໍ່ຢາກໃຫ້ຄົນດ່າເຂົາ ກໍເທົ່ານັ້ນ. ແຕ່ກູນີ້ ກູສົງສານຜູ້ທີ່ໜ້າໂງ່ໆ ແລະໄປຖືກພວກໂງ່ພວກນີ້ມາຫຼອກສູ. ຄັນຊັ້ນ ນ້ອງນຸ່ງລູກຫຼານທີ່ຢູ່ເມືອງໄທ ຝາກນະ ດ້ວຍຄວາມຮັກ ຄັນພວກເຈົ້າມີຄວາມຈິງໃຈ ຢາກສ້າງຊີວິດໃໝ່ ເຖິງວ່າໂຕເອງເຄີຍເຮັດຜິດມາແລ້ວກໍຕາມ ໂທລົມນຳຕູ້ລໍ້ມາ. ແລ້ວພວກທີ່ວ່າເຄີຍຜິດພາດມາ ຢາກໄປເມືອງລາວ ຢາກໄປເມືອງລາວ ແລ້ວສູເຄີຍດ່າ ເຄີຍເວົ້າອັນບໍ່ດີໃຫ້ລັດຖະບານລາວນະ ຖາມກູນີ້ ຖາມກູນີ້ ຮະ ມື້ນີ້ກູເວົ້າເຕັມໆປາກໃຫ້ສູ. ເອົາ ມີບັກໃດທີ່ວ່າຊິດ່າກູ ບັກແມວແດງເອີຍ ບັກຄອມມູນິດ ເອົາ ດ່າເຂົ້າມາ ດ່າເຂົ້າມາ ກູຢາກເຫັນໜ້າມຶງວ່າ. ມຶງກ້າໂຊແບບກູບໍ່ລະ? ມຶງກ້າມາກະແທກແບບກູບໍ່ລະ? ພວກຂີ້ຂ້າຕາຂາວ ໝົດເທົ່ານີ້. ອັນສູຊິມາໃຊ້ບັກອັນໜຸ່ມສີໄຄ ສູຊິມາໃຊ້ບັກກໍກີ້ກັບບັກລຳທອງຫັ້ນ ພວກໜ້າອ່ອນນີ້ນີ້ ພວກປັນຍາອ່ອນນີ້ນີ້ ຄິດວ່າຕົວເອງເປັນນັກເລງຫຼາຍຊັ້ນຫວາ? ຮະ ກູຖາມສູ ຮະ ປືນຍິງບໍ່ເຂົ້າເລີຍບໍ? ສູບໍ່ຮູ້ຈັກຕາຍເລີຍບໍ? ໂອ້ ຫ່າແດກສູເອີຍ ສູບໍ່ຮູ້ຟ້າສູງແຜ່ນດິນຕ່ຳຕິ? ມາຮຽນນຳກູພີ້ນະ. ເອົາ ເທົ່ານີ້ ຂໍໃຫ້ທຸກຄົນຈົ່ງມີສະຕິລະວັງຕົວນະ ແລະຂໍໃຫ້ທຸກຄົນຈົ່ງໂຊກດີ ຮັກແພງກັນນະຄົນລາວ. ສະບາຍດີ.